າຍດີພີ່ນ້ອງ FC ເນາະ ທາງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເດີ. ມື້ນີ້ເນາະ ສາວໄທຊິພາພີ່ນ້ອງໄປເລາະຫຼິ້ນຢູ່ບຸນຊ່ວງເຮືອ ຢູ່ເຊໂນ ແຂວງສະຫວັນນະເຂດເດີພີ່ນ້ອງເດີ. ຜູ້ໃດທີ່ວ່າຜ່ານເນາະ ແຂວງສະຫວັນນະເຂດກະມາທ່ຽວມາຊົມໄດ້ ຍັງມີຫຼາຍໆບ່ອນເນາະ ທີ່ສາວໄທຈະພາໄປ ແຕ່ວ່າມື້ນີ້ເນາະ ເຮົາກະມາບຸນຊ່ວງເຮືອສາກ່ອນເນາະພີ່ນ້ອງ. ມື້ນີ້ເປັນວັນທີ 1 ເດີ ມື້ສຸດທ້າຍຂອງບຸນຊ່ວງເຮືອແລ້ວ ແຕ່ວ່າກາງເວັນສາວໄທກໍບໍ່ໄດ້ມາ. ບັນຍາກາດນີ້ສາວໄທມາຕອນປະມານ 6-7 ໂມງພີ່ນ້ອງ ຄົນກຳລັງເລີ່ມມາເນາະ ພາລູກພາຫຼານມາຫຼິ້ນບຸນຊ່ວງເຮືອ ແລ້ວກໍມີໄວລຸ້ນຫຼາຍໆຄົນມາເຕັ້ນລຳວົງພີ່ນ້ອງ. ລຳວົງມື້ນີ້ກໍລົງມາແມ່ນເທບພອນໄຊຜູ້ໃດພີ່ນ້ອງເອີຍເນາະ. ຂອງຢູ່ຂອງກິນນີ້ບໍ່ໃຫ້ເວົ້າເລີຍ ຫຼາຍແຮງ ສາວໄທມີແຕ່ແນວຢາກພີ່ນ້ອງເອີຍ. ເວົ້າມາແລ້ວສາວໄທກໍນ້ຳລາຍສໍແລ້ວຕອນນີ້ເນາະ. ໃນບຸນໃນງານບັນຍາກາດມື້ນີ້ກະຕອນຢູ່ນອກຫັ້ນຮູ້ສຶກວ່າໜາວໆເນາະ ພໍເຂົ້າມາປຶບຮູ້ສຶກວ່າອາກາດນີ້ນະທຳມະດາພໍຢູ່ເນາະ. ຜູ້ໃດທີ່ວ່າອອກໄປຫຼິ້ນບຸນຊ່ວງເຮືອຄ່ຳຄືນນີ້ກໍຄືບອກເລີຍວ່າມ່ວນແຮງນະທຸກຄົນ ເພາະວ່າມື້ນີ້ກໍເປັນມື້ສຸດທ້າຍແດ່ ຄົນຂາຍເຄື່ອງກໍຄ່ອນຂ້າງທີ່ຈະຫຼາຍກວ່າທຸກໆປີ. ປີກ່ອນໆທີ່ສາວໄທເຄີຍຮຽນຢູ່ໂຮງຮຽນຫຼັງນີ້ເນາະພີ່ນ້ອງເອີຍ ກໍຄືຖືກແຕ່ຊ່ວງໂຄວິດພີ່ນ້ອງເອີຍ. ເຮັດບຸນຊ່ວງຫອກຊ່ວງເຮືອກະບໍ່ໄດ້ໄປຫຼິ້ນນຳໝູ່ ຖືກກັກຂັງໄວ້ເນາະພີ່ນ້ອງເນາະ. ແລ້ວກະຖືກກັກຂັງຍ້ອນໂຄວິດຫັ້ນແຫຼະພີ່ນ້ອງ ເພິ່ນບໍ່ໃຫ້ເຮັດງານເທດສະການບຸນອັນຫຍັງຕ່າງໆເນາະ. ແລ້ວກະມີຊ່ວງໜຶ່ງທີ່ວ່າບຸນຊ່ວງເຮືອນີ້ເພິ່ນໄດ້ເຮັດຂຶ້ນມາ ແຕ່ວ່າຮ້ານກໍບໍ່ຫຼາຍ. ນອກຈາກນີ້ແລ້ວພີ່ນ້ອງເອີຍ ກໍຍັງມີຮ້ານເຫຼົ້າຮ້ານເບຍເດີພີ່ນ້ອງເນາະ ເຊິ່ງຢູ່ໃນລຳວົງຫັ້ນແຫຼະພີ່ນ້ອງເອີຍ. ເພິ່ນກໍມາທີມງານດຽວກັນເນາະ. ສາວໄທກໍເລາະໄປເລາະມາຢູ່ຄົນດຽວ ຮູ້ສຶກເຫງົາໆເນາະ. ໂອ້ຍ ຊິຊື້ເຄື່ອງຫຼິ້ນຫຼິ້ນບໍ່ ຫຼືວ່າຊິຂີ່ລົດໄຟຟ້າຫຼິ້ນນະພີ່ນ້ອງເນາະ. ຖ່າຍຮູບໄປຖ່າຍຮູບມາ ຖ່າຍຄລິບໄປຖ່າຍຄລິບມາ ກໍຮູ້ສຶກຢາກລະອາຍນະພີ່ນ້ອງເນາະ. ໄປຄົນດຽວມາຄົນດຽວເລີຍ ໂອ້ຍ ຈັ່ງໃດມັນເຫງົາຂະໜາດພີ່ນ້ອງ. ໄປມາແລ້ວກໍເຫັນຄົນດັງພີ່ນ້ອງ ເຫັນບໍ່ ຍູ້ລົດນະ ຄົນດັງນະຍູ້ລົດນະ ຊື່ວ່າອ້າຍຄຳຮູ້ນະພີ່ນ້ອງເນາະ. ເຫັນໃນຕິກຕັອກຫັ້ນແຫຼະ ຜູ້ໃດທີ່ວ່າຕິດຕາມຕິກຕັອກເອື້ອຍຜູ້ໜຶ່ງເນາະ ທີ່ວ່າລາວແບບວ່າເຮັດຢູ່ຮ້ານໂທລະສັບນີ້ເນາະ ລາວມັກເອົາຄລິບອ້າຍຄຳຮູ້ລົງຫັ້ນນະ. ນອກຈາກນັ້ນແລ້ວກໍປ້າ ຜູ້ສາວຜູ້ບ່າວພີ່ນ້ອງເອີຍ ຈັ່ງແມ່ນຫຼາຍເນາະ ແຮງເດິກແຮງຄ່ຳແຮງຫຼາຍຄົນນະພີ່ນ້ອງ ຄຶກຄື້ນຂະໜາດເລີຍ. ສາວໄທກໍບໍ່ໄດ້ຄິດໄດ້ວ່າປີນີ້ຫາຄົນຊິຫຼາຍປານນີ້ພີ່ນ້ອງເອີຍ. ບໍ່ຈັກມີເຂົ້າຕົ້ມເຂົ້າໜົມເຄື່ອງຫຼິ້ນ ໂອ້ຍ ອຶກກະທຶກນຶກນອງພີ່ນ້ອງເອີຍ ຄັກຂະໜາດເນາະ. ປີນີ້ຫາຖືວ່າເປັນປີທີ່ວ່າໃຫຍ່ສຳລັບສາວໄທເລີຍ ທີ່ວ່າເຄີຍມາໃນປີນີ້ນະພີ່ນ້ອງເນາະ. ແຕ່ລະປີນະ ໂອ້ຍ ໂຄດເສຍດາຍເລີຍ ສາວໄທເຄີຍຮຽນຢູ່ພີ້ນັ້ນ ຖືກຊ່ວງໂຄວິດຊ້ຳນະພີ່ນ້ອງເນາະ. ແຕ່ກໍບໍ່ເປັນຫຍັງ ຖືກປີນີ້ຈົບມາກໍໄດ້ມາຫຼິ້ນບ່ອນນີ້ຄືເກົ່າ ເພາະວ່າຈາກບ່ອນນີ້ຫາເຮືອນສາວໄທກໍປະມານ 2 ຫຼັກນະພີ່ນ້ອງເນາະ ກໍບໍ່ໄກກັນຫຼາຍ. ຂີ່ລົດແງນໆມາຄົນດຽວນະພີ່ນ້ອງເນາະ ບໍ່ມີຄູ່ຊ້ອນທ້າຍ. ແນມໄປແນມມາ ອີ່ສັງກໍເປັນຕາແຊບ ອີ່ຫຍັງກໍເປັນຕາກິນນະພີ່ນ້ອງເນາະ. ແຕ່ແນມເງິນໃນກະເປົາເພິ່ນວ່າບໍ່ຫຼາຍຊະເນາະພີ່ນ້ອງເນາະ ກໍຊື້ເອົາຍຳນີ້ແຫຼະກ່ອງໜຶ່ງ ສາວໄທກໍໄດ້ຊື້ເອົາຍຳທະເລ ເພາະວ່າຕົວເອງນີ້ເປັນຄົນມັກກິນກຸ້ງແຮງນະພີ່ນ້ອງເນາະ. ຊື້ຫຼາຍຢ່າງກໍບໍ່ໄດ້ ດຽວກະເປົາແວ້ພີ່ນ້ອງ ດຽວຊິບໍ່ມີນ້ຳມັນໃສ່ລົດເມືອ. ອ້າຍເພິ່ນກໍໃຈດີ ໃຈດີເດ້ພີ່ນ້ອງເອີຍ. ສາວໄທກໍຖ່າຍເອົາຈົນເບິດລູກຊີ້ນຮອດດອກ ຂາກອກຂາໄກ່ອີ່ສັງເນາະພີ່ນ້ອງເນາະ. ຄົນແຖວນັ້ນກໍໜ້າແຕ່ລະຄົນນະບໍ່ໄດ້ລອດນະພີ່ນ້ອງເນາະ. ສາວໄທຖ່າຍເອົາເບິດເລີຍພີ່ນ້ອງເອີຍ ແຕ່ກໍຈະເປັນຄລິບສັ້ນໆເດີ. ສາວໄທກໍຊິຖ່າຍພາບບັນຍາກາດຄ່າວໆໃຫ້ພີ່ນ້ອງ FC ໄດ້ເບິ່ງເນາະພີ່ນ້ອງເນາະ. ເຂົ້າຫຼົງເຂົ້າຫຼາມນີ້ມີຄົບເບິດເລີຍ ຜູ້ໃດທີ່ວ່າແບບວ່າມາແລ້ວມັກກິນເຂົ້າຫຼາມ ມາສຸດຍອດເລີຍເດີພີ່ນ້ອງເດີ. ບຸນຍາມໃດກໍຕາມເນາະ ຕ້ອງມີເຂົ້າຫຼອກເຂົ້າຫຼາມ ຕ້ອງມີສັດໝາກຫຸ່ງ ເພາະວ່າມັນເປັນຊິກເນເຈີໃນນີ້ຢູ່ແລ້ວນະ. ຫຼັງຈາກທີ່ເລາະຈົນຫຼອຍຂາແລ້ວເນາະ ສາວໄທກໍຊິເລາະອ້ອມເມືອແຫຼະບາດນີ້ເນາະ. ໂອ້ ໄກ່ທອດສະວົງ ໄກ່ທອດສະຫວັນນະມີຄົບເບິດ ຮ້ານດັງໆມາລວມຢູ່ບ່ອນນີ້ເດີພີ່ນ້ອງເດີ. ຜູ້ໃດທີ່ວ່າບໍ່ໄດ້ໄປບຸນທາດຫຼວງກະບໍ່ຕ້ອງເສຍໃຈນະພີ່ນ້ອງເນາະ. ມາຫຼິ້ນຢູ່ບຸນອັນນີ້ກໍໄດ້ພີ່ນ້ອງເອີຍ ບຸນຊ່ວງເຮືອບ້ານເຮົານີ້ແຫຼະ ໃກ້ໆບ້ານເຮົາ ບໍ່ຕ້ອງຂີ່ລົດໄກກໍໄດ້ເນາະພີ່ນ້ອງເນາະ. ມີເງິນ 100,000 ກໍເລາະໄດ້ຄືສາວໄທນີ້ນະ. ໂອ້ ແລ້ວກໍມາແວ່ຮ້ານປາໝຶກພີ່ນ້ອງເອີຍ ປາດ ຖືກແທ້ຖືກວ່າ ອ້າວ ສອງໂຕ 15,000 ກີບພີ່ນ້ອງເອີຍເນາະ. ພໍກິນ ເອົາແທ້ເອົາວ່າໂຕໃຫຍ່ນີ້ກໍມີໂຕ 20,000 ແລ້ວກໍຕໍ່ມາໄຊໃຫຍ່ຈຳໂບ້ ແລ້ວກໍແມ່ນ 25,000 ກີບພີ່ນ້ອງເອີຍເນາະ. ຮ້ານນີ້ຖືວ່າເປັນຮ້ານທີ່ວ່າຖືກທີ່ສຸດທີ່ສາວໄທເລາະມາແລ້ວເນາະ. ເຫັນບໍ່ ສາວໄທຈຶ່ງເຂົ້າເນາະ. ຮ້ານໃດແພງແມ່ນສາວໄທບໍ່ເຂົ້າ ບໍ່ແມ່ນວ່າບໍ່ຢາກເຂົ້າເດີພີ່ນ້ອງເດີ ແຕ່ວ່າບໍ່ມີເງິນ. ສາວໄທກໍເລືອກເອົາ ເລືອກເອົາ ແລ້ວສາວໄທກໍໄດ້ເນາະ ເອົາປະມານສາມໄມ້ພໍເນາະ ເຮົາກິນຄົນດຽວຫັ້ນນະ. ຮ້ານລູກຊີ້ນຫັ້ນດອກກໍຫຼາຍແທ້ໆເດີ ປີນີ້ເດີພີ່ນ້ອງເດີ. ແຕ່ວ່າເຮົາກໍບໍ່ໄດ້ແວ່ຮ້ານນີ້ເນາະ ເຮົາກໍແວ່ຊື້ອັນນີ້ໄປກິນກັບເຂົ້າຢູ່ເຮືອນພີ່ນ້ອງ. ເພາະວ່າສາວໄທມັກກິນປາໝຶກ ມັກກິນຂອງທະເລເນາະພີ່ນ້ອງເນາະ. ແຕ່ວ່າກິນກໍກິນ ບໍ່ໄດ້ກິນດີດອກເດີ ຊິບອກໃຫ້ ກິນກັບເຂົ້າກັບນ້ຳໄດ້ພີ່ນ້ອງເອີຍ. ແລ້ວກໍແລ້ວແລງກໍຍ້ອນບຸນນີ້ແຫຼະພີ່ນ້ອງເອີຍ. ເພິ່ນກໍຊອຍໆໆ ແລ້ວປາ ເພິ່ນກໍໃສ່ແຈ່ວແລ້ວພີ່ນ້ອງເອີຍ ບາດນີ້. ແຈ່ວເພິ່ນກະເປັນຕາເຜັດຕາແຊບຂະໜາດເລີຍ ເບິ່ງແມ່ ເຕັມເລີຍຫາຖັງນະ. ຜູ້ໃດທີ່ວ່າມາແວ່ຫັ້ນນະພີ່ນ້ອງ ເຮົາຕ້ອງເລາະຄັກໆສາກ່ອນເນາະພີ່ນ້ອງເນາະ ເຮົາຈຶ່ງເຫັນຂອງດີ. ບາງທີຂອງດີມັນກໍຢູ່ໃນພຸ້ນເດີພີ່ນ້ອງເດີ ເລາະຄັກໆເນາະ ເຮົາຈຶ່ງຊື້ໄດ້ພີ່ນ້ອງເອີຍ. ເລາະເລືອກຊື້ໄປຊື້ໄປມັນຈັ່ງຟິນເນາະ. ບັດນີ້ມາເວົ້າຕໍ່ເນາະ ເລື່ອງໝາກປຸງເປົ້າພີ່ນ້ອງເອີຍ. ຜູ້ໃດກໍຈູງແຂນຄວງແຂນກັນມາ ແລ້ວກໍຊັດເອົາອັນຕຸກກະຕອກຕຸກກະຕາໃຫ້ຜູ້ສາວຫັ້ນນະ. ແຕ່ວ່າສາວໄທມາຄົນດຽວນະ ກໍໄດ້ຢືນເບິ່ງເຂົາ ເບິ່ງເຂົາອັນຊັດໝາກປຸງເປົ້າ ເອົາຕຸກກະຕາໃຫ້ຜູ້ສາວຫັ້ນນະພີ່ນ້ອງ. ໂອ້ຍ ຈະແມ່ນອິດສາກະດອກກະເດຍ. ມາ ບໍ່ເປັນຫຍັງເນາະພີ່ນ້ອງເນາະ ແນວໃດກະແນວ ເຮົາກໍມາອຸດໜູນຜູ້ບ່າວນ້ອຍນະພີ່ນ້ອງເນາະ. ນີ້ ຮ້ານເພິ່ນກໍມີລູກຊີ້ນ ຮອດດອກ ໂອ້ຍ ຄົບເບິດເລີຍ. ອັນນີ້ແມ່ນຊື້ໄປໃຫ້ບ່າວເທ່ເດີພີ່ນ້ອງເດີ ເພິ່ນຝາກຊື້ມາເນາະ. ເພິ່ນກໍຊິເອົາ 50 ພັນ ເພິ່ນວ່າຊັ້ນນະ. ເພິ່ນໂທມາບອກວ່າກີ້ໜຶ່ງນີ້ ສາວໄທກໍເລາະໆ ແລ້ວກໍຊື້ໃຫ້ເພິ່ນເນາະ ຈັບອັນເທື່ອລະອັນສອງອັນ ອັນລະ 10 ພັນ ອັນລະ 5 ພັນ ພີ່ນ້ອງເອີຍ. ແລ້ວກໍອັນມະແລງທອດນະກໍແມ່ນອັນ 20 ພັນເນາະພີ່ນ້ອງເນາະ ຄັນຈື່ບໍ່ຜິດເດີ. ຕອນທີ່ຖ້າແຈ່ວນະພີ່ນ້ອງເອີຍເນາະ ເພິ່ນໂຄເລໂຄເລແຈ່ວນະພີ່ນ້ອງ ເປັນຕາແຊບຂະໜາດເລີຍ. ແຈ່ວເພິ່ນນະ ໝາກເຜັດເຕັມເປັນກຳເປັນກຳເລີຍພີ່ນ້ອງເອີຍ ແຕ່ວ່າບໍ່ເຜັດເດີພີ່ນ້ອງເດີ. ໂຕນີ້ເປັນສູດຂອງເພິ່ນເນາະ ໜຽວເຂັ້ມຂຸ້ນ ແລ້ວກໍມີໝາກເຜັດຫຼາຍໆແບບຊີ້ນະ. ເບິ່ງພີ່ນ້ອງ ແຈ່ວເພິ່ນນະ ສາວໄທເວົ້າມາ ສາວໄທຍັງນ້ຳລາຍໄຫຼຢູ່ຕອນນີ້ນະ. ພາກໄປພາກມາກະຢາກເຂົ້າເລີຍເດ້ເນາະບາດນີ້. ຫຼາຍໆຄົນທີ່ວ່າເບິ່ງຄລິບສາວໄທ ສາວໄທກໍຂອບໃຈຫຼາຍໆເດີພີ່ນ້ອງເດີເນາະ. ຊ່ວງນີ້ສາວໄທກະຄາວຽກຄາງານແດ່ ກ່ຽວເຂົ້າກ່ຽວເຂົ້າເນາະ ອາດຈະມີຄລິບລົງແດ່ ສອງສາມມື້ລົງເທື່ອ ສອງສາມມື້ລົງເທື່ອແບບຊີ້ ກະຢ່າຟ້າວໜີປະກັນເດີພີ່ນ້ອງ FC ເອີຍ ເບິ່ງຊ່ອຍກັນແດ່ເນາະພີ່ນ້ອງເນາະ. ເພາະວ່າສາວໄທແບບວ່າມີກຳລັງອົກກຳລັງໃຈໃນການເຮັດຄລິບຫັ້ນນະພີ່ນ້ອງເອີຍ. ເວົ້າອີ່ຫຼີເດ້ ສາວໄທເຮັດຄລິບມາກໍປີສອງປີແລ້ວເນາະ ຄວາມຄືບໜ້າໃນການແບບວ່າໄດ້ງົງໄດ້ເງິນກໍບໍ່ໄດ້ຄືບ້ານຄືເມືອງ ຮູ້ສຶກວ່າທໍ້ໆຖອຍໆ ແນວໃດກໍບໍ່ຮູ້ພີ່ນ້ອງເອີຍ. ແນວໃດກໍຝາກເປັນກຳລັງໃຈໃຫ້ສາວໄທເດີພີ່ນ້ອງເດີ. ໄປ ບັດນີ້ເລາະເມືອພີ່ນ້ອງເອີຍ. ມາຄົນດຽວກໍເມືອຄົນດຽວ. ເບິ່ງແດ່ ໄວລຸ້ນຫາຫຼາຍແທ້ຫຼາຍວ່າ ເຂົາມາກັບໝູ່ກັບຄູ່ ເຂົາກໍໄປເຂົ້າລຳວົງເດີພີ່ນ້ອງເດີ. ເຂົາຊິໄປເຮັດຫຍັງກະຢ່າເນາະ ຮູ້ສຶກວ່າເຂົາມາເປັນຂະບວນການຂະໜາດເລີຍ ແຕ່ວ່າສາວໄທຕິຫຍັງໂຄໂລໂຄໂລຄົນດຽວນະພີ່ນ້ອງເນາະ. ກໍຮູ້ສຶກເກັງໆອາຍໆ ຖ່າຍຄລິບພ້ອມ ຮູ້ສຶກວ່າມັນໂດດດ່ຽວດຽວດາຍແນວໃດກໍບໍ່ຮູ້. ນີ້ໄດ້ເຄື່ອງຄົບແລ້ວ ສາວໄທກໍຊິຂໍເມືອກິນກັບເຂົ້າກ່ອນເດີພີ່ນ້ອງເດີ. ບ່າວເທ່ເພິ່ນກໍຖ້າສາວໄທຢູ່ເຮືອນພຸ້ນແຫຼະ ຖ້າກິນນຳສາວໄທເນາະ. ຝາກສາວໄທມາຊື້ 50 ພັນເງິນເຮີ້ຍ. ມື້ນີ້ກະຄລິບກະຈົບສ່ຳນີ້ເດີພີ່ນ້ອງເດີ. ພາມາເບິ່ງພາບບັນຍາກາດຢູ່ບຸນຊ່ວງເຮືອເຊໂນ. ບາຍບາຍ.